ມັນບໍ່ແຂງແຮງນີ້ແຫຼະ. ອີຫຍັງບໍ່ແຂງແຮງ? ເຮັດວຽກບໍ່ໄດ້. ອ້າວ ເຮັດວຽກບໍ່ໄດ້ຢ່າງນັ້ນແຫຼະ. ເຮັດວຽກກາງຄືນບໍ່ໄດ້. ໂອ້ ເຮັດວຽກກາງຄືນບໍ່ໄດ້ເລີຍ ເຂົາໄລ່ໜີ. ໄລ່ໜີ ເຂົາຈົ່ມ. ເອົາແລ້ວ ເຂົາຈົ່ມເຂົາເວົ້າ. ເຂົາເວົ້າ ເຂົາວ່າຂອງເຂົາເບິດ ເຂົາຈົ່ມ. ເອົາແລ້ວ ວ່າມັນສຸດ ມັນສຸດ ບ່ອນນັ້ນໂລດແຫຼະ. ເລີຍຈຳເປັນ ຈຳເປັນ ຈຳເປັນຕ້ອງໜີ ໜີ. ໂອ້. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ທາງຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເດີພໍ່ແມ່ພີ່ນ້ອງ. ມາມື້ນີ້ກໍມາພົບພໍ້ກັບຊ່ອງໝໍຈ່ອຍ Channel ອີກແລ້ວພໍ່ແມ່ພີ່ນ້ອງເອີຍ. ທາງໝໍຈ່ອຍກໍມາຫາທ່ານໝໍພີ່ນ້ອງເອີຍ ກໍເຈີຄົນອະນາຖາອີກຄົນໜຶ່ງພໍ່ແມ່ພີ່ນ້ອງ ທີ່ໄດ້ຍິນຂ່າວວ່າເມຍຖິ້ມເມຍປະ ແລ້ວກໍລູກໃພ້ກໍໄລ່ໜີພີ່ນ້ອງຈາກເຮືອນ ຫຼືວ່າຈັ່ງໃດ ບໍ່ໃຫ້ຢູ່ບໍ່ໃຫ້ເຊົາ ລາວກໍເລ່ລ່ອນໄປ ຊິກຳລັງມາຖາງປ່າວ່າຊິມາຢູ່ດິນລູກໃພ້ ແຕ່ວ່າເພິ່ນຊິໄລ່ໜີອີກບໍ່? ຢູ່ເຮືອນເພິ່ນກໍໄລ່ແລ້ວ ມາຢູ່ນີ້ເພິ່ນກໍຍັງຊິໄລ່ອີກບໍ່ ຫຼືວ່າຈັ່ງໃດ? ຖ້າວ່າລູກໃພ້ບໍ່ໃຫ້ຢູ່ ເພິ່ນກໍຈຳເປັນຕ້ອງໄປຢູ່ໃນວັດໃນວາພີ່ນ້ອງເນາະ. ເພິ່ນກໍໜ້າຊິອາໄສວັດຢູ່ ເພິ່ນບໍ່ມີບ່ອນຢູ່ບ່ອນເຊົາເພິ່ນນັ້ນແຫຼະພີ່ນ້ອງເນາະ. ຈັ່ງໃດກໍຊິໄປພົບພໍ້ ແລ້ວກໍໄປສອບຖາມນຳກັນ ພໍ່ແມ່ພີ່ນ້ອງ ທາງໝໍຈ່ອຍກໍໄດ້ເນາະ. ອາດຈະພົບເພິ່ນຄັ້ງແລກ ຊື່ສຽງລຽງນາມເພິ່ນເປັນແນວໃດ ເຮົາກໍຍັງບໍ່ຈັກພີ່ນ້ອງເອີຍ. ກໍຊິໄປຖາມນຳກັນເລີຍເນາະ ກັບພໍ່ແມ່ພີ່ນ້ອງ FC. ທາງໝໍຈ່ອຍກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ແລ້ວກໍກົດໄລກົດແຊກົດຕິດຕາມໃຫ້ແດ່ເດີພໍ່ແມ່ພີ່ນ້ອງເນາະ ຊິບໍ່ໄດ້ພາດຄລິບໃໝ່ໆທີ່ໝໍຈ່ອຍລົງໄປພີ່ນ້ອງເອີຍເນາະ. ຈັ່ງໃດກໍເປັນກຳລັງໃຈໃຫ້ໝໍຈ່ອຍ ແລ້ວກໍທາງເພິ່ນນຳພີ່ນ້ອງ ທີ່ວ່າຄົນອະນາຖາ ລູກເຕົ້າໄລ່ໜີ ຄືວ່າແຫຼະ ໄດ້ຍິນຄືແບບນີ້ກໍຊິແມ່ນ ກໍຕ້ອງໄປຖາມກ່ອນພີ່ນ້ອງເນາະ ວ່າເລື່ອງລາວເປັນຈັ່ງໃດ. ໄປສອບຖາມແລ້ວກໍໄປໂອ້ລົມນຳກັນເລີຍພີ່ນ້ອງ ບໍ່ຊັກຊ້າເສຍເວລາ ໄປພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ກໍມາພົບພໍ້ກັບຄົນທີ່ວ່າໄຮ້ບ່ອນຢູ່ບ່ອນເຊົາພີ່ນ້ອງເອີຍເນາະ. ມື້ນີ້ກໍ ສະບາຍດີ ສະບາຍດີ ສະບາຍດີ. ໂອ້ ຄົນບໍ່ມີບ່ອນພັກ ເປັນຈັ່ງໃດ ຊິເຂົ້າໄປຖາມນຳກັນເລີຍພີ່ນ້ອງເອີຍ. ຖາມເລື່ອງລາວ ເປັນມາເປັນຈັ່ງໃດ ຖາມໄດ້ ເລື່ອງລາວເປັນຈັ່ງໃດ ທີ່ວ່າຊິມາຖາງບ່ອນຢູ່ບ່ອນເຊົານີ້ ເລື່ອງລາວເລົ່າໃຫ້ຟັງແດ່ບໍ່ ຈັກຄ່າວໆກໍໄດ້. ເອົາເລື່ອງລາວທີ່ວ່າ ເລື່ອງລາວນີ້ ເມຍສົ່ງ ເມຍສົ່ງແຫຼະ ເມືອຢູ່ນຳເອື້ອຍນ້ອງເນາະ ເມືອນຳເອື້ອຍ ນຳເອື້ອຍ ແລະຢູ່ກະ ເອື້ອຍກະໃຫ້ຢູ່ ຢູ່ແທ້ ຢ້ານຜິດໃຈລູກໃຈຜົວເຂົາ. ມັນຢູ່ເຫິງຢູ່ນານ ໂດຍ ພວກຄົນບໍ່ມີ ເຂົາກໍ ກໍຢ້ານເຂົາ ຊິເບິ່ງຊິແຍງ ກໍເຂົາກໍບໍ່ຢາກໃນຊິເບິ່ງຊິແຍງຢູ່ຫັ້ນນະ. ບໍ່ມີຫຍັງໃຫ້ເຂົາ ໂດຍ ບໍ່ມີຫຍັງ ແມ່ນ ເຮົາກໍຊິຢູ່ນຳເຂົາເຫິງ ກໍຢ້ານຜິດໃຈເຂົາ ເຮົາກໍບໍ່ມີຫຍັງໃຫ້ເຂົາ. ຄັນເອື້ອຍນ້ອງ ວ່າໄປວ່ານີ້ແຫຼະ ຄັນແມ່ນເອື້ອຍນ້ອງເຮົານີ້ກໍທຳມະດາຢູ່ເນາະ ທຳມະດາ ຢ້ານວ່າຜົວເຂົາ ຜົວເຂົາແຫຼະ ລູກເຂົາຊິຄິດແນວໃດ ວ່າ ແມ່ນ ເຈົ້າເອົານ້ອງເຈົ້າມາຢູ່ແບບນີ້ ບໍ່ໄດ້ມີຫຍັງ ບໍ່ຢູ່ ຊິຢູ່ເຫິງປານໃດ ຄັນຢູ່ແປັບດຽວກໍເພິ່ນກໍຊິໃຫ້ຢູ່ເນາະ. ແຕ່ວ່າ ຊິຢູ່ຮອດມື້ໃດ ຈອດມື້ໃດເນາະ. ອໍ ແລ້ວເຈົ້າກໍຍັງບໍ່ຮູ້ເນາະຕອນນີ້. ເລື່ອງລາວກໍປະມານນີ້ເນາະ ຄ່ອຍຕວງ ແຕ່ວ່າດິນທີ່ເຈົ້າມາຖາງນີ້ ມັນເປັນດິນຜູ້ໃດນີ້? ດິນລູກໃພ້ ດິນລູກໃພ້. ລູກໃພ້ກັບລູກຊາຍເຈົ້າຢູ່ບ້ານດຽວກັນບໍ່? ຢູ່ບ້ານດຽວກັນ ລູກຊາຍໄປເອົາ ຍັງບໍ່ທັນເອົາເມຍ. ສະບາຍດີ ສະບາຍດີ. ໂທ້ ອັນນີ້ບໍ່ຜູ້ຊິມາຢູ່ນຳທ່ານໝໍນະ? ນີ້ແຫຼະ ນີ້ແຫຼະ. ໂທ້ ຢ່າງເປັນແທ້ນີ້. ໂອ້ຍ ເລື່ອງລາວມັນໄປມາຈັ່ງໃດນີ້? ມັນ ເອົ້າ ດຽວກໍຊິຖາມກັນ ສຳພາດກ່ອນຊະນະພີ່ນ້ອງເອີຍ. ລາວດິນລູກໃພ້ເຈົ້າເນາະ. ດິນລູກໃພ້ ແຕ່ວ່າລູກໃພ້ກໍບໍ່ໄດ້ຢູ່ບ້ານນີ້ບໍ່? ບໍ່ໄດ້ຢູ່ບ້ານນີ້ ຢູ່ບ້ານອື່ນ. ຄືເຈົ້າບໍ່ໄປຢູ່ນຳລູກນຳເຕົ້າ ເປັນຈັ່ງໃດ? ມັນກໍຊິຄືດຽວກັນກັບຢູ່ນຳເອື້ອຍ ຢູ່ທາງພີ້ຫັ້ນແຫຼະ. ໂອ້ ແຮງເຕັກແຫຼະ ລູກໃພ້. ແບບວ່າຍາດຕິພີ່ນ້ອງເຈົ້າບໍ່ມີ ມີຈັກຄົນ? ພີ່ນ້ອງ ແມ່ນ ຕອນນີ້ນະຍັງຢູ່ບ້ານນີ້ນະ ຢູ່ບ້ານນີ້ຮະ ໂດຍ ພີ່ນ້ອງຮະ ໂດຍ ເອື້ອຍກັບນ້ອງ. ອໍ ໄປຂໍຢູ່ນຳນ້ອງບໍ່ໄດ້ບໍ່ ຫຼືວ່າ ຄືວ່າ ອັນນັ້ນກໍຊິຄືກັນນັ້ນແຫຼະ ເຂົາກໍຢູ່ນຳຜົວ ເຂົາກໍຢູ່ນຳຜົວ ໄປນຳຜົວ ເຮືອນກໍເຮືອນຜົວ ຜູ້ໃດກໍໄດ້. ອໍ ມີແຕ່ຂອງຜົວ ເຂົາບໍ່ໄດ້ຢູ່ໃນມູນມັງ ມູນມັງກໍໝົດເລີຍ ຂາຍປິດ ຂາຍປົວ ຂາຍແບ່ງກັນຂາຍ ແລ້ວກໍ ອໍ ແບ່ງກັນຂາຍ ປົວຫັ້ນປົວນີ້ແລ້ວ ປົວ ແບ່ງກັນທຸກຄົນ ແລ້ວກໍແຍກທາງໄປທາງໃຜທາງມັນ. ຂາຍໝົດແລ້ວ ຜູ້ເຈົ້າກໍວ່າແນວນັ້ນແນວນີ້ແຫຼະ ຊັ້ນມັນກໍ ໂຍ ດີເຊົາແຫຼະ ເປັນພະຍາດຊ່ຳນີ້ ເຮົາບໍ່ມີ ຄົນບໍ່ມີເລີຍ. ເຈົ້າມາແບບນີ້ນະ ເຈົ້າມີຫຍັງແດ່ຕິດໂຕຕິດຕົນມາ? ເຈົ້າຊິມາຢູ່ ບໍ່ມີຫຍັງ ບໍ່ມີຫຍັງ. ເອົາແລ້ວ ຊິຫາຂໍກັນນຳເອື້ອຍນ້ອງ ຄັນເອື້ອຍນ້ອງຊິໃຫ້ຫຍັງກໍໄດ້. ອໍ ຄັນເພິ່ນຊິໃຫ້ກໍໄປຂໍ ໝໍ້ໜຶ້ງໝໍ້ແກງ ໝໍ້ໜຶ້ງໝໍ້ແກງ ຖ້ວຍບ່ວງ ແບບວ່າເຂົ້ານ້ຳຈຳປາເດ້ຊະ ເຈົ້າ ແຕ່ລະປີເຈົ້າໄປເຮັດຢູ່ໃສຊະ ໄປກິນຢູ່ໃສ? ກິນນຳເຂົາແຫຼະ ມັນຢູ່ເຫິງຫຼາຍເດືອນຫຼາຍປີແຫຼະ ຢ້ານຜິດໃຈລູກໃຈຜົວເຂົາຫັ້ນແຫຼະ. ອໍ ກ່ອນທີ່ຂ້ອຍຫາທາງໄປຜູ້ດຽວ ຢູ່ໃສກໍຢູ່ໄປ ຂໍກິນນຳບ້ານນຳເມືອງ ຢູ່ວັດ ມີແຕ່ໃຊ້ໄວ້ຢູ່ວັດ ຫາກິນຢູ່ວັດຢູ່ວາເນາະ ມີຫຍັງກໍກິນໄປ ໄດ້ກໍກິນ ບໍ່ໄດ້ແລ້ວກໍບໍ່ໄດ້ກິນ ແບບນັ້ນ. ຄັນຢູ່ບົດຍັງບໍ່ເຖິງຂັ້ນ ເຄີຍ ເຄີຍບໍ່ວ່າ ຍັງບໍ່ເຄີຍເນາະ ຍັງບໍ່ໄດ້ເຖິງຈຸດນັ້ນ. ເຈົ້າກໍຍັງບໍ່ໄດ້ວ່າແຍ່ສ່ຳທ່ານໝໍປານໃດ. ບໍ່ຄືນຳຜູ້ ກໍທາງເຈົ້ານີ້ກໍແບບນີ້ ເມຍສົ່ງ ລູກບໍ່ມີບໍ່ກັບເພິ່ນນີ້? ແຕ່ວ່າເມຍຄົນເກົ່າ ຫຼືເມຍໃໝ່ນີ້? ເມຍໃໝ່ນີ້ກໍມີຜູ້ໜຶ່ງ ລູກເອົາເມຍແຫຼະ ຫາເອົາກັນ ຊວນກັນໄປແຫຼະ ໄປທຳງານແຫຼະ ນັ້ນແຫຼະ ບໍ່ມີໃຜເບິ່ງໃຜແຍງນັ້ນນະ. ຂອງເຮົາບໍ່ມີ ເຂົາປົບປະໃນນັ້ນແຫຼະ. ລູກກໍປົບປະອີກ. ອ້າວ ປົບປະແຫຼະ ເອົາລູກເອົາເມຍແລ້ວກໍ ລູກເຈົ້າບໍ່ວ່າ ຫຼືລູກເມຍນີ້? ລູກຂ້ອຍກັບເມຍໃໝ່ຜູ້ນີ້ແຫຼະ. ອໍ ແບບວ່າເຂົາມີຄອບຄົວແລ້ວເຂົາກໍໜີປະເຈົ້າ. ອັນນີ້ລູກເມຍເກົ່າແຕ່ກີ້ພຸ້ນນະ. ໂດຍ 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 ເຂົາກໍບໍ່ເບິ່ງບໍ່ແຍງ ລູກແຕ່ລະຄົນນີ້ກໍປະຖິ້ມເຈົ້າໄປບໍ່ ຫຼືວ່າແນວໃດ? ເຂົາກໍຢູ່ໃຜຢູ່ມັນ ລູກຜູ້ຊາຍກໍຢູ່ນຳລູກໃຜເມຍມັນ ໃຜບໍ່ສົນເລີຍນະ. ໝົດມີລູກມີຍິງ ຢູ່ນຳຜົວໄປນຳຜົວເຂົາ. ແມ່ນເຈົ້າມາຖ່າຍຄລິບແບບນີ້ ພີ່ນ້ອງບໍ່ເວົ້າບໍ່ວ່າບໍ່? ເຈົ້າຕ້ອງຖາມກ່ອນເດ້ ຖືວ່າເຂົາມາຖ່າຍເວົ້າວ່າຢ່າງຊັ້ນ. ແມ່ນ ບໍ່ມີນະ ຂອງເຮົາບໍ່ມີ ຄົນບໍ່ມີ ຈະໄປຖາມເຂົາກໍ ອ້າວ ແລ້ວຊິມີຫຍັງ ກໍໄປຖາມໂລດ ໄອ້ນ້ອງກໍເດ້. ໂດຍ ໂດຍ ຂອງເມຍເພິ່ນນີ້ຊົງບໍ່ມີຫຍັງ ມີແຕ່ຊົງກະຄີງ ມີແຕ່ຊາດກັບໝອນເທົ່ານັ້ນ ເຂົາໄປສົ່ງໃຫ້. ເຂົາໃຫ້ຊ່ຳນັ້ນ? ຊ່ຳນັ້ນ ໄປຈຳຜີເຮົາອະ. ອໍ ສົ່ງຜີ ຜີບ້ານເຮົາວ່ານັ້ນ ຊາດກັບໝອນ. ຢ້ານວ່າເວລາມາຖ່າຍຄລິບແບບນີ້ ລູກເຕົ້າເວົ້າຢ່າງຊັ້ນຢ່າງຊີ້ ວ່າໃສ່ຮ້າຍພໍ່ຂ້ອຍຢ່າງຊັ້ນຢ່າງນີ້. ໂອ້ຍ ເຂົາແຮ່ງຄະແນນມີຜູ້ນັ້ນ ຜູ້ສົ່ງເສີມ ຜູ້ລາວບໍ່ມີອີ່ຫຼີ. ແລ້ວໄປແຊມ ຢ້ານວ່າ ເຮືອນລູກ ລູກຢູ່ກັບຜົວເຂົາ ລູກເຮືອນ ລູກກໍບໍ່ໃຫ້ຢູ່ນຳອີກ. ໂຍ ເຮົາບໍ່ມີ ຢ້ານວ່າພໍ່ ເຮົາກໍບໍ່ກ້າຢູ່ນຳເຂົາແຫຼະ. ອັນນັ້ນແຫຼະ ໝົດ ເຈົ້າເລີຍບໍ່ກ້າຢູ່ນຳເຂົາ. ຄືເມຍໃໝ່ນີ້ແຫຼະ ເຂົາວ່າຂອງເຂົາໝົດແລ້ວ ເຂົາຈົນສົ່ງຈັກຊ່ຳໃດ. ເອົາທີ່ສ້າງສານຳກັນ ສ້າງສານຳກັນ ເຂົາວ່າຂອງເຂົາໝົດ. ອ້າວ ແລ້ວຂ້ອຍໂລດ ນ້ຳຕາຕົກ ຈັ່ງໃດຊິເວົ້າ ຫຍັງກໍບໍ່ໄດ້ຈັກຢ່າງ. ຫຍັງກໍບໍ່ໄດ້. ເຄີຍມີຫຍັງໃຫ້ເປັນທີ່ວ່າຢູ່ກັບເມຍ ທີ່ວ່າຂອງເຈົ້າຂອງ ເອົາ ທີ່ຫາກັບເມຍ? ເຮືອນກໍຂ້ອຍປຸກແລ້ວ ຫຼັງນ້ອຍຫຼັງໜຶ່ງ ຫຼັງໃຫຍ່ຫຼັງໜຶ່ງ ຫຼັງທີສອງ ຫຼັງທີສາມແຫຼະ ກຳລັງອັນນັ້ນມຸງແລ້ວແຫຼະ ຍັງແຕ່ປູພື້ນກັບແອ້ມຝາ. ນີ້ ລົດກໍຊວນກັນ ແຕ່ກີ້ກໍຊວນກັນໄປດາວຜູ້ລະຄັນຜູ້ໃດກັບເມຍ. ລົດຂອງລາວ ກໍລາວອອກ ເອົາລົດຂອງລາວແຕ່ກີ້ ຂອງລາວ ຂ້ອຍເອົາລົດນັ້ນ ລົດໃນ ເມຍເອົາລົດຂອງລາວ. ໄປເອົາມື້ດຽວປີນີ້ ຕອນສຸດທ້າຍແລ້ວເຂົາບໍ່ໃຫ້ຫຍັງ ຕອນສຸດທ້າຍເຂົາວ່າ ລົດລູກຜູ້ນັ້ນຜູ້ນີ້ຂອງເຮົາອອກແລ້ວ ໃຊ້ຊື່ລູກເຂົາເນາະ. ຄັນນັ້ນໃຊ້ຊື່ຜູ້ນັ້ນ ຄັນນີ້ໃຊ້ຊື່ຜູ້ນີ້ ຂອງເພິ່ນໃຫ້ເຮັດອັນນາ. ເຮົາໃຊ້ເງິນເຮົານີ້ອອກ. ແລ້ວເພິ່ນເລີຍບອກວ່າ ຜູ້ນີ້ກໍລົດ ຜູ້ນີ້ກໍລົດຜູ້ນັ້ນ ຜູ້ນີ້ກໍລົດຜູ້ນັ້ນ ເຈົ້າຊິມີຫຍັງນີ້ ເຂົາບໍ່ປິດນັ້ນບາດດຽວໂລດ ວ່າເຮົາບໍ່ມີຫຍັງເລີຍ ແຕ່ເຮົາເປັນຜູ້ອອກເງິນ ເງິນ ເປັນຜູ້ເຮັດ ເປັນຜູ້ຫາ ເປັນຜູ້ເຮັດຜູ້ຫາ. ອໍ ຕອນສຸດທ້າຍບໍ່ມີຫຍັງເລີຍ. ຕອນສຸດທ້າຍ ມີແຕ່ໂຕລ່ອນຈ້ອນ. ນາກໍເຮົາຊາວຍັງຈະເປັນທົ່ງ ນາແບບວ່າ ດິນຊື້ນຳກັນບໍ່ ຫຼືວ່າ ດິນນີ້ຫັ້ນ ດິນແຕ່ພໍ່ຜູ້ຂ້ານີ້ໝາຍໄວ້ ແລະເອື້ອຍນ້ອງແຫຼະ ໃຫ້ຂ້ອຍເຮັດສ້າງ ຂອງທາງເມຍກໍບໍ່ມີ. ຄົນທີ່ບໍ່ມີເອົາກັນເດ. ໂດຍ ລູກເພິ່ນຍັງນ້ອຍ ລູກອັນນັ້ນ ຜົວເກົ່າເພິ່ນທີ່ ລູກເພິ່ນກໍສາມສີ່ຄົນພຸ້ນ ຍັງນ້ອຍ ໂທແຕ່ໃຫຍ່ເປັນລູກຊາວກົກ. ແລ້ວໄປທຳງານ ແຕ່ປີເດືອນໜຶ່ງ 500 500 ບາດ. ຊ່ຳໃດ ຈັກເຫິງຈັກນານແຫຼະ ບັງຈັດຊື້ກະເບື້ອງໄປສັງໂຮມໄວ້. ນີ້ແຫຼະ ຫາໄມ້ ທາ ປຸກ ທາ ແລ້ວ ເດືອນໜຶ່ງ 500. ຕອນສຸດທ້າຍວ່າເຈົ້າຂອງ ຕອນສຸດທ້າຍວ່າມີແຕ່ວ່າຂອງລູກຂ້ອຍໝົດ ມີແຕ່ຂອງລູກເພິ່ນໝົດ. ໄຮ່ນາຕາກ້າກໍແຄ່ໄປກິນຂອງເຈົ້າ ແຕ່ເຈົ້າບໍ່ມີສິດຫຍັງໄດ້. ວ່າ ເອົ້າ ແຕ່ເຮົານີ້ຂຸດສ້າງຈະເປັນທົ່ງຫຍັງ ຄືເປັນແບບນັ້ນ. ເຮົາເວົ້າວ່າຈັກແນວ ອີ່ມເອົາຢູ່ ເຂົາໄລ່ໜີແບບວ່າ ເປັນແນວໃດເຂົາຍັງໄລ່ໜີ. ເອົ້າ ຄັ້ງແລກ ເຫດແລະຜົນນັ້ນ ມັນຕ້ອງມີເຫດແລະຜົນ. ມັນບໍ່ແຂງແຮງນີ້ແຫຼະ. ອີຫຍັງບໍ່ແຂງແຮງ? ເຮັດວຽກບໍ່ໄດ້. ອ້າວ ເຮັດວຽກບໍ່ໄດ້ຢ່າງນັ້ນແຫຼະ. ເຮັດວຽກກາງຄືນບໍ່ໄດ້. ໂອ້ ເຮັດວຽກກາງຄືນບໍ່ໄດ້ເລີຍ ເຂົາໄລ່ໜີ. ໄລ່ໜີ ເຂົາຈົ່ມ ເອົາແລ້ວ ເຂົາຈົ່ມ ເຂົາເວົ້າ ເຂົາເວົ້າ ເຂົາວ່າຂອງເຂົາເບິດ ເຂົາຈົ່ມ. ເອົາແລ້ວ ມັນສຸດ ມັນສຸດ ບ່ອນນັ້ນໂລດແຫຼະ ເລີຍຈຳເປັນ ຈຳເປັນ ຈຳເປັນຕ້ອງໜີ ໜີ. ໂອ້ ໄປແບບອັນນີ້ເລີຍເນາະ. ເຂົາບໍ່ມີຈຸດໝາຍປາຍທາງ. ເຮັດນັ້ນຢູ່ ຈັກນາທີແລ້ວ? 13. ດຽວອີກ 2 ນາທີ ໄປເຮັດຕູ້ເຮັດຫຍັງ ກະຊິວ່າມາປຸກຕູບຢູ່ນີ້ ຊິມາອາໄສດິນລູກສະໃພ້ ແຕ່ຖາມແລ້ວບໍ່ ລູກສະໃພ້ຊິໃຫ້ຢູ່ບໍ່? ໃຫ້ຢູ່ຢູ່ດອກ ເຂົາກໍໄດ້ຊົ່ວຄາວ. ເຈົ້າຖາມເຂົາຍັງ ເຈົ້າຈັ່ງວ່າເຂົາໃຫ້ຢູ່ຢູ່ດອກ ມັນຕ້ອງຖາມເດ້. ເຂົາຖາມແລ້ວ ນ້ອງກໍເລີຍ ຢູ່ໂລດ ລາວວ່າ ຢູ່ຫັ້ນແຫຼະ. ເຮົາຕ້ອງຖາມເຂົາກ່ອນວ່າ ລາວຊິໃຫ້ຢູ່ບໍ່? ບາງຄົນເຮົາຖາມແລ້ວ ເຂົາບໍ່ໃຫ້ຢູ່ ເຈົ້າກໍຢູ່ບໍ່ໄດ້ ເຈົ້າບໍ່ໄດ້ມີສິດຫຍັງເດ້. ຖາມນ້ອງສາວ ເຂົາຮ້າຍກໍແມ່ນຂອງເຂົາເດ້ ເຈົ້າຕ້ອງຖາມເຈົ້າຂອງທີ່ດິນວ່າ ລູກຊິໃຫ້ຢູ່ບໍ່ ຫຼືວ່າຈັ່ງໃດ? ເຖິງບາງຄົນລູກບໍ່ພໍໃຈ ຂະໜາດເຈົ້າຢູ່ນຳເມຍເຈົ້າຍັງຢູ່ບໍ່ໄດ້ ອັນນີ້ກໍລູກໂຕເອງແທ້ໆບໍ່ ຫຼືວ່າລູກເມຍ? ລູກໂຕເອງເດ້ ລູກຊາຍ ລູກເມຍເນາະ. ລູກເມຍ ລູກເມຍ ບໍ່ແມ່ນລູກເຈົ້າຂອງ. ເຈົ້າຂອງຍັງບໍ່ທັນມີລູກຈັກຄົນ. ຊາຍ. ຕາຍ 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 ຕ້ອງຖາມລະອຽດເດີ ເຈົ້າຖາມບໍ່ລະອຽດ ເຂົາບໍ່ໄດ້ໃຫ້ເຈົ້າຢູ່ເດ້. ຫຍັງກໍໄດ້ ຊິມາຢູ່ທີ່ນີ້ ຊິ ຊິມາຢູ່ ແຕ່ກີ້ເປັນຫຍັງບໍ່ໄດ້ມາຢູ່ ແປວ່າ ຢ້ານ ບໍ່ມີຜູ້ໃດ ນີ້ເຫັນທ່ານໝໍເພິ່ນມາຢູ່ເລີຍ ຄິດຢ້ານແດ່ ແດ່. ນີ້ມັນຊິມີໃຜອະ ເຮືອນນີ້ເຮືອນເຂົາຍັງບໍ່ທັນມາຢູ່ ດົງມີປ່າ ທາງນີ້ເປັນທາງວ່າເຂົາຊື້ທີ່ໄປຫາທີ່ໄປ ໄປນະ ຢ້ານຫຍັງ ຢ້ານຜີຫຼອກ. ຜີກັບຄົນເຈົ້າຢ້ານຜູ້ໃດກວ່າກັນ? ເອີ ກໍຢ້ານຄົນນັ້ນແຫຼະ. ໂອ້ ປ່າຊ້າໄປທາງນີ້ບໍ່? ເອີ ໄປນີ້ແຫຼະ ບ້ານນ້ອຍນີ້ ທາງໄປນີ້ ບ້ານໃຫຍ່ກໍອອກຫັ້ນ ອັນນຳດຽວກັນ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ເຮົາຂໍຈົບຄລິບໄວ້ກ່ອນເນາະ. ເລື່ອງລາວກໍອາດຊິຍັງບໍ່ຮູ້ເລື່ອງປານໃດ ພີ່ນ້ອງເອີຍເນາະ ກະດຽວຄ່ອຍສອບຖາມໃໝ່ອີກທີໜຶ່ງ ພໍ່ແມ່ພີ່ນ້ອງເນາະ EP ຕໍ່ໄປ ຫຼືວ່າຈັ່ງໃດກໍຄ່ອຍວ່າກັນອີກທີໜຶ່ງເນາະ. ຂໍຈົບຄລິບລົງພຽງເທົ່ານີ້ ສະຫວັດດີ ແລະ ສະບາຍດີ. ສະບາຍດີ. ໂດຍ ໂອເຄເນາະ ພໍ່ແມ່ພີ່ນ້ອງ ທາງບ່າວຈ້ອຍກະໄດ້ມາພູດຄຸຍເນາະ ເລື່ອງລາວອາດຊິຍັງບໍ່ຮູ້ເລື່ອງປານໃດ ເພາະວ່າລາວບໍ່ມີໃຜໜີ ຂອງດິນດອນຕອນຫຍ້າລະກໍເປັນຂອງລາວ ພໍ່ແມ່ລາວເອົາໃຫ້ ແຕ່ຕອນສຸດທ້າຍວ່າເມຍວ່າເປັນຂອງເມຍ ລາວເລີຍບໍ່ມີຫຍັງ ເຂົາໃຫ້ແຕ່ສາດໃບ ໝອນໃບເທົ່ານັ້ນ ໃຫ້ລາວໜີ. ລູກເຕົ້າກໍບໍ່ໄດ້ເບິ່ງ ບໍ່ໄດ້ຫຍັງນີ້ແຫຼະ ບໍ່ໄດ້ດູແລລາວບໍ່ ຫຼືວ່າຈັ່ງໃດນີ້ ລາວກໍເປັນຄົນອາພັບອີກຄົນໜຶ່ງຫັ້ນແຫຼະ ພີ່ນ້ອງເນາະ ບໍ່ມີທີ່ຢູ່ອາໄສ ກະມື້ຄືນນີ້ກະວ່າອາໄສນອນເຮືອນທ່ານໝໍ ມີຄົນມາຢູ່ອີກແລ້ວ ເຮືອນທ່ານໝໍນະພີ່ນ້ອງ ຕັ້ງມີຄົນມາຢູ່ອີ່ຫຼີອີ່ຫຼໍ ພີ່ນ້ອງ ຕັ້ງມີຄົນຫຼາຍເນາະ. ໂອເຄພີ່ນ້ອງ ຄລິບນີ້ກໍຊິບໍ່ມີຫຍັງຫຼາຍ ກໍຂໍຈົບຄລິບລົງພຽງເທົ່ານີ້. ສະຫວັດດີ ແລະ ສະບາຍດີ ສະບາຍດີ.